ເຜົາປາຄໍ່ເດີຄັບນີ້ ເຜົາປາຄໍ່ໃຫຍ່. ແລ້ວ ເຜົາຕົວໃຫຍ່ໆ ຄັບຜົມ ປາຄໍ່ ປາຄໍ່ເຜົານີ້ຄັບ ເຜົາເກືອ ເຜົາເກືອ. ລໍດົນເຕີບຢູ່ດອກ ກວ່າຊິໄດ້ກິນ. ໄຊນີ້ປະມານໂລເຄິ່ງ. ມາເກັບຜັກ ມີກໍຕຳຫຸ່ງກັນພີ່ນ້ອງ. ນີ້ສວນຜັກ ສວນຜັກ ສວນຜັກຜູ້ຈັດການເພິ່ນເດີນີ້ ເພິ່ນບໍ່ຢູ່. ນີ້ມີຜັກຄາວທອງນຳ ຄາວທອງ ດຽວເກັບໄປກິນກັບຕຳຫຸ່ງ. ຄ່ອຍເດັດເອົາເດີ ດຽວມັນຊິເບິດ. ຜັກຫອມປົ່ນບ້ານເຮົາ. ນີ້ ໂອ້ ຫຼາຍເລີຍ ຜັກປອດສານພິດເດີຄັບ. ຫົດແຕ່ນ້ຳ ໃສ່ກັບຂີ້ໄກ່ເອົາ ເພິ່ນດອກໃສ່ວະ. ຄັບ ນີ້ບັກພິກ ບັກພິກ ແຫ້ງແຕ່ວ່າພິກນີ້. ສວນຄົວ ສວນຄົວຫຼັງບ້ານ. ຜັກຂາ ຜັກຂາ. ດຽວເບິ່ງປາໃກ້ສຸກແລ້ວ ປາຄໍ່ ປາຄໍ່ ນີ້ໃກ້ສຸກແລ້ວ ໃກ້ສຸກແລ້ວ ໃກ້ຊິໄດ້ກິນແລ້ວ. ລໍອີກແປັບໜຶ່ງ. ຝົນກໍມາແລ້ວຄັບ. ໂອ້ ບໍ່ທັນໄດ້ກິນເຂົ້າຊ້ຳ ຝົນມາແລ້ວບາດນີ້. ບັນຍາກາດຝົນຕົກພີ່ນ້ອງເອີຍ. ປາຍັງບໍ່ສຸກຊ້ຳ ຝົນຕົກແລ້ວຄັບ. ນີ້ ປາກຳລັງຊິສຸກ. ບັນຍາກາດຝົນຕົກມານີ້ ໂອ້ ຕົກຢ່າງແຮງເລີຍ. ນະ ຕຳບັກຫຸ່ງກັນ ປາໃກ້ສຸກແລ້ວ. ປາແດກລົງໄປ. ໂອ້ ບັກນາວນີ້ນ້ຳຫຼາຍຂະໜາດເລີຍ ຈວດໆ. ມະເຂືອເດັ່ນ. ໃສ່ບັກຫຸ່ງລົງໄປບາດນີ້ ເຕັມຄົກອີກແລ້ວນີ້. ຍວກ ຍວກ. ມາເດີ ມາກິນຕຳຫຸ່ງນຳກັນເດີພີ່ນ້ອງເດີ. ຕຳຫຸ່ງປາເຜົາ ຄໍ່ເຜົານີ້. ມາ ຮຽບຮ້ອຍ ຮຽບຮ້ອຍແລ້ວຈ້າ ຕຳບັກຫຸ່ງເຮົາ. ອື້ຫື ຮຽບຮ້ອຍແລ້ວຄັບ ມາເດີຄັບ ກິນເຂົ້າຕຳບັກຫຸ່ງ. ເຜົາຄໍ ເຜົາບໍ່ຄໍ.